ສະບາຍດີ. ດຽວນີ້ກະ 6 ໂມງເຄິ່ງຕອນແລງ, ພວກເຮົາກະໄດ້ອອກມາງານບຸນບ້ານສົມປະເສີດ. ບັດນີ້ ຮະ ຕົວຮ້ານແນວກິນ ເຂົາເຈົ້າເຮັດຮ້ານແນວກິນ. ໂອ້ ມື້ໃດເຂົາຈະພາມາຫຼິ້ນມື້ນີ້. ລຳວົງ ເຂົ້າລຳວົງ. ລອງບໍ່? ລອງບໍ່? ບ່ອນນີ້ເພິ່ນກໍມີບ່ອນດຶກບາລູນ ແລ້ວກໍຍິງປືນ. ນີ້ເພິ່ນກໍມີລົດໄຟຟ້າ. ອັນນີ້ກໍຊິເປັນລາງວັນຂອງເພິ່ນເນາະ ມີຕຸກກະຕາ ມີນ້ຳ. ມື້ນີ້ກໍພາກັນອອກມາຫຼິ້ນບຸນ. ໂອ້ ນີ້ຮ້ານຂາຍຂະໜົມ. ແຕ່ວ່າອັນນີ້ເພິ່ນເອີ້ນບຸນພະເວດເລີຍບໍ່? ແມ່ນ ແມ່ນ ບຸນພະເວດ. ບຸນພະເວດ. ອໍ ປະເພນີລາວ. ແມ່ນ ແຕ່ ຕ່ລະປີຕ້ອງໄດ້ເຮັດ ແຕ່ລະປີຕ້ອງໄດ້ເຮັດເນາະ. ແມ່ນ. ແຕ່ລະປີຕ້ອງໄດ້ເຮັດບຸນພະເວດ. ປະເພນີຂອງເມືອງລາວວ່າຊັ້ນຊະ. ຮະ ແລ້ວເພິ່ນເຮັດແບບນີ້ນີ້ຈັກມື້ນີ້? ອັນ ສາມມື້ ສາມມື້ບຸນຫັ້ນເນາະ ແລ້ວເພິ່ນກໍເອົາດົນຕີລົງ ແລ້ວແຕ່ບາງບ້ານ ບາງບ້ານກໍຈະບໍ່ເອົາລົງດົນຕີ. ໂອ້. ແມ່ນ ບາງບ້ານກໍບໍ່ເອົາລົງ ບາງບ້ານກໍເອົາລົງດົນຕີ ແລ້ວແຕ່ບ້ານໃດສະດວກ. ໂອ້. ແມ່ນ ຄັນບໍ່ສະດວກກໍບໍ່ເອົາລົງ. ໂອ້ ພວກບ້ານນີ້ເພິ່ນກໍເຮັດຄັກເນາະ ເອົາດົນຕີໃຫຍ່ມາລົງເລີຍ. ແມ່ນ ແຕ່ຫາກບ້ານນີ້ເປັນບ້ານນ້ອຍ ມີແຕ່ 100 ປາຍຫຼັງຄາເຮືອນ. ໂອ້. ເປັນບ້ານນ້ອຍທີ່ສຸດໃນເມືອງປາກງື່ມ. ໂອ້. ແຕ່ຫາກຄວາມສາມັກຄີຫຼາຍ. ໂອ້. ອັນນີ້ແມ່ນ ຄວາມສາມັກຄີຫຼາຍ ແລ້ວຄົນກໍປະສົມກັນ ໃຕ້ ເໜືອ ກາງ ຢູ່ນຳກັນ ປະສົມກັນຫຼາຍ ຫຼາຍບ້ານ. ແຕ່ວ່າມື້ແລງນີ້ກໍຊິມີຄົນມາຈາກຫຼາຍບ້ານເນາະ. ແມ່ນ ມື້ແລງຈະມີຄົນອັນເຂດເມືອງນີ້ແຫຼະ ເຂົາເຈົ້າຈະມາເຂົ້າວົງດົນຕີ. ໂອ້. ແມ່ນ ເຂົ້າມາວົງດົນຕີ ແລ້ວກໍເຂົ້າມາຫຼິ້ນອັນນີ້ແຫຼະ ເມືອງປະເພນີ. ຕີນໄກ່ ຈືນລູກຊີ້ນ ຈືນຮອດດອກ. ທາງພີ້ເພິ່ນກະຊິຂາຍນ້ຳ. ສະບາຍດີ. ສະບາຍດີ. ເພິ່ນຂາຍນ້ຳ ນ້ຳເຢັນໆ. ແລ້ວນີ້ເພິ່ນກຽມມ້ຽນ ເພິ່ນວ່າມື້ແລງ ຕອນແລງເນາະ ຈັ່ງຊິມີຄົນອອກມາ. ອັນນີ້ກໍຊິເປັນຮ້ານລຳວົງ ຊິຢູ່ທາງຂ້າງວັດ ວັດອັນ ພະທາດມິມເມືອງ ຊິເປັນທາດໃຫຍ່ທີ່ສວຍງາມ. ເພິ່ນຈັດງານຢູ່ທາງຂ້າງວັດເລີຍເນາະ. ຄະນະດົນຕີເພິ່ນກຳລັງເຊັດອັບ ຂາຍຕຳບັກຫຸ່ງ ມາແວ່ກິນນ້ຳເປັບຊີ. ຂອບໃຈ ຂອບໃຈ ຢູ່ດີມີແຮງເດີ. ໂອເຄ ໂອເຄ ບໍ່ເປັນຫຍັງ. ຖາມໄປ ໄປ ໄປລະແມ່ ໄປຖາມລາວ ເອົາ ໄປຖາມລາວ. ພໍດີເປັນ ໂອເຄ ໂອເຄ ຂອບໃຈ ຂອບໃຈ. ມາ ພາກັນກິນນ້ຳເປັບຊີ. ມິສເຕີ ລັດ ສະບາຍດີ. ຮູ້ສຶກວ່າຈັ່ງໃດໄດ້ອອກມາບຸນບ້ານນັ້ນນະ ສົມປະເສີດຫວາ? ສົມປະເສີດ ແມ່ນແຫຼະ ບ້ານສົມປະເສີດ. ໂອ້ ກໍຮູ້ສຶກວ່າກຳໄລຊີວິດ. ແມ່ນໆ. ເຮົາໄດ້ມາອອກມາເລາະເຂດນອກ ເຮົາບໍ່ໄດ້ຢູ່ແຕ່ໃນເມືອງຫັ້ນນະ. ແມ່ນ. ອອກມາເລາະເຂດນອກ ແລ້ວກໍເຫັນແນວແປກໆເດ້. ເຈົ້າກໍເຫັນຄືກັນຕົວະ. ພຸ້ນໆ ເຈົ້າເບິ່ງ ແມ່ນໆ ເບິ່ງນ້ອງຄົນນີ້ບໍ່? ມາຫຼິ້ນບ້ານນ້ອງ. ມາຫຼິ້ນບ້ານນ້ອງແລ້ວ ແລ້ວກໍເຫັນແນວແປກໆ ແລ້ວເພິ່ນກໍເລີຍພາພວກເຮົາອອກມາເບິ່ງ ອອກມາຫຼິ້ນເດ້. ມ່ວນບໍ່ໄປຫຼິ້ນ? ມ່ວນຫຼາຍ. ພາໄປຫຼິ້ນນ້ຳຕົກຕາດມື້ໜ້ານະ. ຢູ່ນີ້ມີນ້ຳຕົກຕາດຊະບໍ? ມີນ້ຳປ່ຽນ ໄດ້ຂີ່ສະລິງ ພວກເຈົ້າມັກຢູ່ແລ້ວ ແລ້ວກໍທ່ຽວ ມານີ້ຂຶ້ນໄປພູເທິງ ແລ້ວຂີ່ສະລິງຂ້າມ. ມີ ໂອ້ ເຂົາເຈົ້າເຮັດໃໝ່. ເຈົ້າກໍຕ້ອງມັກຢູ່ແລ້ວ ວ່າງແລ້ວກໍລົງມາຊິພາໄປ. ໂອເຄ ເທື່ອໜ້າເທື່ອໃນພວກເຮົາຕ້ອງໄດ້ມາ. ໄປຂີ່ສະລິງເນາະ ບ່ອນທີ່ພາເຈົ້າໄປປີໃນປີເຈົ້າມາຂີ່ສະລິງ ແຕ່ວ່າເຂົາເຈົ້າເຮັດສະລິງໃຫ້ ແບບນີ້ແຫຼະກຳໄລຊີວິດເຮົາ ໄປຫາເລາະຫຼິ້ນ. ແມ່ນ. ແບບວ່າມັນກໍບໍ່ໄດ້ໄກຈາກວຽງຈັນນະໂຈ້. ແມ່ນໆ ປະມານ ຊົ່ວໂມງໜຶ່ງຫັ້ນນະ ເຮົາໄປຊົ່ວໂມງ ບໍ່ໄດ້ນອນ ແລ້ວໄປກັບ. ສຸດຍອດ. ໂອ້ ແມ່ນ ນັ້ນແຫຼະ. ແລ້ວສຳລັບຄວາມຮູ້ສຶກເຈົ້າເດ ເຈົ້າຄິດວ່າຈັ່ງໃດຊັ້ນ? ໂອ້ ເຮົາກໍຮູ້ສຶກວ່າ ກໍແບບເຈົ້າເວົ້າລະ ກຳໄລຊີວິດ ເພາະວ່າຊີວິດເຮົາເນາະ ຫຼາຍຟ້າຫຼາຍປີ ເຮົາໄປຢູ່ອາເມລິກາ ມີແຕ່ເຮັດວຽກເຮັດງານ. ເພາະວ່າ ອັນນ່າ ເຮົາເຮັດວຽກເຮັດງານນີ້ ສ່ວນຫຼາຍຊິເປັນຫົກມື້ ບາງເທື່ອກໍເຈັດມື້. ໂອ້. ເຢຍ ບໍ່ໄດ້ໄປຫຼາຍບ່ອນ ບໍ່ໄດ້ເຫັນຫຼາຍຢ່າງ ລະບາດເຮົາເຊົາວຽກ ເຮົາກໍເລີຍມາລາວ. ນີ້ໆ ໄປກວ່າອອກພີ້. ມາລາວລະເຮົາກໍຮູ້ສຶກວ່າຄັກຫຼາຍ ເພາະວ່າເຮົາກໍໄດ້ມີໂອກາດໄດ້ໄປ ໄປເຫັນຫຼາຍບ່ອນ. ໂອເຄ. ເຈົ້າມາລາວນີ້ໄດ້ຈັກເດືອນແລ້ວນີ້ໂຈ້? ເກືອບ 6 ເດືອນແລ້ວ. ບໍ່ໄດ້ ເຈົ້າລະບອກວ່າມັນບໍ່ໄດ້ກາຍ ບໍ່ໄດ້ຫຍັງບໍ? ທ່ຽວເຊັກຢູ່. ແລ້ວແຜນການຈັ່ງໃດ? ເຈົ້າຊິຢູ່ຕໍ່ບໍ ຫຼືຊິໄປ? ໃຈເຮົາກໍຢາກຢູ່ຕໍ່. ຫາກແຕ່ວ່າເຮົາກໍຊິພະຍາຍາມກັບເມືອຢາມອາເມລິກາ. ໂອ້ ໂອ້ ພະຍາຍາມນີ້ແປວ່າມີແຜນຊິໄປລະຕົວະນີ້. ເຮົາກໍຊິໄດ້ກັບເມືອຢາມອາເມລິກາ ແລ້ວກໍບາດນັ້ນເຮົາກໍຊິໄດ້ກັບມາຄືເກົ່າ. ແຕ່ວ່າເຈົ້າຊິຢູ່ຮອດປີໃໝ່ລາວບໍ່ດຽວນີ້ ເດືອນ 4 ວັນທີ 10 ປາຍ? ກໍຍັງບໍ່ຮູ້ເທື່ອ ດຽວນີ້ບາງເທື່ອອາດຈະຢູ່ຮອດປີໃໝ່ລາວ. ໂອ້ ຫຼັງຈາກປີໃໝ່ລາວແລ້ວຈັ່ງບາງເທື່ອຊິໄດ້ກັບໄປຢາມອາເມລິກາ. ກັບໄປຢາມ ແມ່. ໄປພຸ້ນລະກະເບິ່ງຊິຢູ່ພຸ້ນດົນປານໃດ ແລ້ວຈັ່ງຊິມາໃໝ່. ຄິດວ່າຊິປະມານໝ່ອງ 2 ເດືອນ ຫຼື 3 ເດືອນນີ້ແຫຼະ. ໄປພຸ້ນ 2-3 ເດືອນ. ໄປຣີເຊັດເນາະ. ໄປເປີດຫູເປີດຕາ. ໄປເບິ່ງວ່າບ້ານເມືອງເພິ່ນຢູ່ແບບໃດ ກິນແບບໃດ ເປັນຈັ່ງໃດ. ເຮົາກະຢາກເຫັນຫຼາຍບ່ອນລະ ເພາະວ່າແຜນຂອງເຮົານີ້ ຕອນທຳອິດນີ້ ແຜນຂອງເຮົາວ່າຊິຢູ່ລາວ 6 ເດືອນ ຢູ່ອາເມລິກາ 6 ເດືອນ. ມີການປ່ຽນແປງບໍ່ແຜນບັດນີ້? ໂອ້ ແຜນນີ້ປ່ຽນແປງຫຼາຍ ເພາະວ່າດຽວນີ້ເຮົາຢູ່ ຢູ່ຂ້າງອ້າຍສຳພາດເພິ່ນ ເພາະວ່າເຮົາຢູ່ລາວ. ກຽມເມືອອາບນ້ຳແລ້ວເດ້. ເອົາ ເວົ້າຕໍ່ ແລ້ວກະເຮົາຢູ່ລາວຫຼາຍກ່ອນຢູ່ອາເມລິກາ. ເພາະວ່າປີກາຍນີ້ ເຮົາກະໄດ້ມາສອງເທື່ອ. ໂອ້ ອັນນີ້ຊິໄປພຸ້ນປະມານ 2-3 ເດືອນແລ້ວກັບມາຄືນອີກ. ແມ່ນແລ້ວ ມີຄວາມສຸກເນາະ ຊີວິດເຈົ້າເນາະ. ແມ່ນ. ອັນນີ້ມັນກໍເປັນແບບຄວາມຝັນຂອງເຮົາເດ້. ໂອ້ ເພາະວ່າສະໄໝແຕ່ກີ້ຕອນເຮົາເຮັດວຽກຫຼາຍປີນະ ໄດ້ມາລາວເທື່ອໜຶ່ງ ສ່ຳກັບວ່າເປັນຄວາມຝັນຂອງເຮົາ. ໂອ້ ຢາກໄດ້ມາຢາມລາວປີໃດ ແບບຄວາມຝັນເລີຍ. ແປວ່າດຽວນີ້ຄວາມຝັນກຳລັງເປັນຈິງເດ້ນີ້ເນາະ. ແມ່ນໆ ແມ່ນ ເຮົາຢູ່ໃນຄວາມຝັນຂອງເຮົາ. ໂອ້ ເຮົາກຳລັງຢູ່ໃນຄວາມຝັນ. ໂອເຄ ໄດ້ກິນນ້ຳກິນໃນແລ້ວບໍ່? ໄດ້ແລ້ວ. ເພິ່ນລ້ຽງ ລ້ຽງນ້ຳ. ຕຳນ້ອງໆສາວໆ. ໂອເຄ ໂອເຄ thank you ຫຼາຍບ້ານເຮົາ. ຂອບໃຈນ້ອງໆ ນຸ່ງໆ ເບິດທຸກຄົນນັ້ນລະ ທີ່ໄດ້ພາພວກອ້າຍມາຫຼິ້ນບຸນນີ້. ມີແຕ່ຄົນນິໄສດີ ເຈົ້າເບິ່ງແມ່ ຍິ້ມແຍ້ມແຈ່ມໃສເດັກນ້ອຍນີ້. ນີ້ ໃຫ້ອັນນ່າ FC ພີ່ນ້ອງເບິດທຸກຄົນໄດ້ເບິ່ງເລີຍ. ຜູ້ຍິງຢູ່ປະເທດລາວເນາະ ມີແຕ່ຄົນນິໄສດີໆ. ເຈົ້າເບິ່ງແມ່ນີ້ນະ ເປັນຕາແພງ ບໍ່ໃສ່ສິ້ນພຸ້ນນະ. ເພິ່ນເວົ້າມ່ວນ ເວົ້າມ່ວນ ບໍ່ອັນນ່າ ບໍ່ຖືໂຕເນາະ. ແບບເພິ່ນໄປເຫັນຜູ້ໃດເພິ່ນກະຍິ້ມແຍ້ມແຈ່ມໃສເນາະ. ອັນນີ້ແຫຼະ ຄົນຢູ່ອັນນ່າປະເທດລາວເນາະ. ໂອເຄ ເອົາ ກໍປະມານນັ້ນ. ໂອ້ ເຈົ້າ ມັນຈະກັບມາໃໝ່ເນາະ ໄປພຸ້ນຈັກ 2-3 ເດືອນ. ເພາະວ່າແຜນຂອງເຮົາເດ້ ວ່າຊິຢູ່ພີ້ 6 ເດືອນ ຢູ່ພຸ້ນ 6 ເດືອນ. ແຕ່ວ່າບັດນີ້ຊິມີປ່ຽນແປງບັດນີ້. ຫາກແຕ່ວ່າເຮົາເບຣກແຜນຂອງເຮົາເລີຍເດ້. ເຮົາເບຣກແຜນຂອງເຮົາ ເພາະວ່າເຮົາຢູ່ລາວເກີນ 6 ເດືອນເດ້ ປີໜຶ່ງ. ບັດນີ້ຊິຢູ່ລາວ 10 ເດືອນ ຢູ່ພຸ້ນ 2 ເດືອນ ບາງເທື່ອ. ແຕ່ກໍເວົ້າບໍ່ໄດ້ ຄັນໄດ້ເມຍນີ້ກໍອາດຊິຢູ່ພີ້ເລີຍ. ກໍຍັງບໍ່ມີເມຍເທື່ອເດ້. ກໍບໍ່ຮູ້ແຫຼະ ໂຕນີ້ເຮົາເບິ່ງອະນາຄົດບໍ່ໄດ້ເດ້ ອະນາຄົດຂອງເຮົາ ເຮົາກໍບໍ່ຮູ້ເນາະ. ຢາກໄດ້ຢູ່ບໍ່ເມຍນີ້ນະ? ຮະ? ຮະ? ເຮົາຢາກຮູ້ ເຮົາກໍຖາມໂລດໄດ໋ນີ້. ໂອ້ ແມ່ນວ່ານ້ອງໆຢາກຮູ້ບໍ່? ເດ້ ນ້ອງໆ ເຮົາກໍບໍ່ຮູ້ແຫຼະ ຂຶ້ນແຕ່ວາສະໜາຂອງເຮົາ. ຂຶ້ນແຕ່ວາສະໜາ ເນາະ ເພາະວ່າເຮົາກໍບໍ່ຮູ້ວ່າອະນາຄົດທາງໜ້າຊິເປັນແບບໃດເນາະ. ຄັນເປັນກໍດີ. ຄັນມີກໍດີ. ຄັນມີກໍດີ. ໂອເຄ ກໍຍັງບໍ່ໄດ້ຄຳຕອບເທື່ອຊັ້ນນະ. ເອົາ ສະຫຼຸບແລ້ວສຸດແທ້ແຕ່ວາສະໜາເນາະ. ໂອເຄ ອ້າຍກໍຊິຖ້າຕິດຕາມຕອນຕໍ່ໄປຄືກັນວ່າຊິເປັນຈັ່ງໃດ. ໃຜຊິມາເປັນເນື້ອຄູ່ເຈົ້າ. ອັນນີ້ກໍພະຍາຍາມໄປໃສກໍພະຍາຍາມຊອກຄູ່ໃຫ້ລາວຫັ້ນນະ. ໂອເຄ. ໂອ້ ມື້ນີ້ອາກາດດີຫຼາຍເນາະ. ຢູ່ບ້ານນັ້ນນະ. ໄປແລ້ວ. ຮະ? ບ້ານນັ້ນນະ. ອາກາດດີ. ໂອ້ຍ ຄິດຍາກແທ້ບ້ານນີ້. ສົມປະເສີດ. ສົມປະເສີດ ແມ່ນແລ້ວ. ບ້ານສົມປະເສີດ ນະຄອນຫຼວງວຽງຈັນ. ເມືອງປາກງື່ມ. ນີ້ເຮົາມາໄວໂພດ ຄົນເລີຍຍັງບໍ່ມາເທື່ອ. ແມ່ນໆ. ຈັ່ງໃດຄ່ຳໜ້ອຍໜຶ່ງ ຄົນຊິມາເຕັມນີ້ໂລດ ຕາມທີ່ຄິດ. ປະມານ 8 ໂມງຄົນເຕັມ. ໂອ້ ປະມານ 8 ໂມງ. ແລ້ວກໍມີລຳວົງ. ຄັນເຮົາຍັງບໍ່ໄດ້ເມືອເທື່ອ ເຮົາກໍໄປຂຶ້ນລຳວົງ. ແມ່ນໆ. ຄັນຍັງບໍ່ຟ້າວເມືອ. ອັນນີ້ກຳລັງເມືອອາບນ້ຳ ກຽມມາລຳວົງ. ໂອເຄເດ້ ເຫັນບໍ່? ໂອ້ ແປວ່າລຳວົງນີ້ ໂອ້ ຊິມີສາວນ້ອຍຫຼາຍເດ້ນີ້ໂຈ້. ນ້ອງສາວໆນີ້ຢາກມາຟ້ອນລຳວົງແລ້ວເນາະ. ແມ່ນ ເຂົ້າລຳວົງຄັ້ງແລກ. ນຸ່ງສິ້ນມາວັດນີ້ເດ້ ບັດນີ້ນ້ອງຊິເມືອຖ່າຍເຄື່ອງ ອາບນ້ຳຖ່າຍເຄື່ອງ ແລ້ວຊິກັບມາລຳວົງບັດນີ້. ແມ່ນ. ໂອເຄ ເອົາ ຈຸອ້າຍຊິຖ້າຢູ່ນີ້ເດີ. ໂດຍ. ເຈົ້າຊິຍ່າງໄປ? ໂດຍ ແມ່ນ ຈະຍ່າງໄປ ບໍ່ຍ່າງມາເດ້. ບໍ່ຢ້ານໃຜລັດອີກຕິ? ບໍ່. ຖິ່ນນີ້ມັນຖິ່ນໂທ. ຍ່າງຕະຫຼອດ. ແມ່ນ. ໂອເຄ ເອົາ ຈັ່ງໃດເຈີກັນຊັ້ນນະ. ໂດຍ. ໂອ້ຍ ຕຸ້ຍ ບໍ່ແມ່ນເອົາເງິນເຂົາເຈົ້າໝົດແລ້ວບໍ່ຫັ້ນ ຕຸ້ຍ? ໂອເຄ ໄປ ໄປເບິ່ງກັນ. ໂອເຄ ໂອເຄ ຮະ ອໍ ລົດໄຟຟ້າ. ອັນນີ້ກໍຊິເປັນບຸນພະເວດ ຢູ່ບ້ານສົມປະເສີດ. ກຳລັງເລີ່ມມີຄົນມາເນາະ. ອັນນີ້ກໍຖ່າຍໃຫ້ເບິດທຸກຄົນໄດ້ເບິ່ງເທື່ອລະເລັກເທື່ອລະໜ້ອຍເນາະ. ບຸນບ້ານນີ້ເພິ່ນກະ ອັນນີ້ກະຊິເປັນຄັ້ງທຳອິດທີ່ເຮົາໄດ້ມາເຫັນເນາະ. ເພິ່ນວ່າມື້ແລງນີ້ມ່ວນແນ່ນອນ ເພິ່ນກຳລັງເຊັດອັບດົນຕີ. ໂຈ້ ເອົາບໍ່? ກະແລັມໃສ. ຮະ? ກະແລັມໃສ. ກະແລັມໃສ. ຊື້ໃຫ້ກິນ. ໂອເຄ ບົດໆ. ໂອເຄ ລອງເບິ່ງ ກະແລັມໃສວ່າຊັ້ນ. ໃຜຢາກເອີ້ນມາ. ເປີດ ເປີດ ກິນວ່າອັນນີ້ນະ. ໂອ້ ຢູ່ໃນມືລາວກໍມີຢູ່. ເກັບໄປ ເກັບໄປ. ນ້ຳແຂງໃສ. ຊິໄປວຽງຈັນແລ້ວຫວາ? ຊິໄປແລ້ວຫວາ? ແມ່ນ ອັນນາຍບ້ານໂທໃສ່ວ່າກຽມອອກໄປ. ວ່າແລ້ວ ຍ່າງໄປກໍພໍດີເຈັດ ອ້າຍກໍບອກແລ້ວ. ອັນນັ້ນກໍຊິເປັນແມ່ຂອງສາວໆ. ກິນບໍ່ນີ້ ກຳລັງໃສ. ມັນແມ່ນອີ່ຫຍັງກະແລັມໃສນີ້? ໂອ້ ກະແລັມໃສ ຊິເປັນແບບອັນນ່າ ເຊບໄອສ໌ເນາະ. ເອົ້າ. ເອົານ້ຳກ້ອນ ນ້ຳກ້ອນມາບົດ. ຮະ? ວ່າຄົນໄທຈັ່ງໃດ? ຄົນລາວ. ເວົ້າລາວຈອດໆ ບັດນີ້ ຄືຊັ້ນບໍ? ຄົນລາວ 100%. ໂອ້ ອັນນີ້ເນາະ ເພິ່ນເອີ້ນກະແລັມໃສ. ກະແລັມໃສ. ຂາຍຈອກເທົ່າໃດນະ? 15,000 ເຂົາເອີ້ນນ້ຳແຂງໃສ. ນ້ຳແຂງໃສ. ແຂງໃສ 15,000. 15,000. 60 ເຊັນປະມານ. 15,000. ໂອ້ 15,000. 15,000 ໂດລາ. ໂອ້ 15,000 ໂດລາ ມັນເປັນໄດ້ຈັ່ງ. ໂອ້ ເພິ່ນກໍໃສ່ 350 ກະປຸກໃຫຍ່ 80. ໂອ້ ໃສ່ ອັນນີ້ຊິເປັນນົມເນາະ. ແມ່ນ ໃສ່ໃຫ້ຫຼາຍໆເລີຍເດີ ໃຫ້ແຊບໆ. ຢ່າສູ່ໃສ່ຫຼາຍ. ໂອ້ ເບົາຫວານຖາມຫາ. ເບົາຫວານຖາມຫາວ່າຊັ້ນ. ເບົາຫວານຖາມຫາ. ພິເສດໃຫ້ນົມຫຼາຍໆ. ຂອບໃຈ ຂອບໃຈຫຼາຍໆ. ໂຈ້ກິນບໍ່ໄດ້ບັດນີ້ນະ. ເປັນຈັ່ງໃດ? ກໍແຊບໂລດແຫຼ້ວ. ແຊບບໍ່? ແຕ່ມັນຫວານ. ຫວານເນາະ. ໂອ້ ມື້ນີ້ຫວານຫຼາຍແລ້ວເຮົາ. ຫວານຫຼາຍແລ້ວຫວາ? ໂອ້ຍ ເປັບຊີປະມານສາມ ໂອ້ ປະມານ ສີ່ ບໍ່ເປັນຫຍັງ ບໍ່ເປັນຫຍັງ ກິນ ຄັນຫວານຫຼາຍແລ້ວໃຫ້ເດັກນ້ອຍ ຢ່າ ເອົາໃຫ້ໃຜ ໃຫ້ໃຜ ເອົາໃຫ້ເດັກນ້ອຍຊະ ຮະ ເອົາຈັບກ້ອງໃຫ້ບໍ່ ເອົາບໍ່ ບໍ່ ເອົາຈັບກ້ອງໃຫ້ບໍ່ ບໍ່ ຂ້ອຍຊິຫາເອົາໃຫ້ຄົນ ເອົາໃຫ້ຜູ້ໃດ ໃຫ້ລາວດິ ເອົາ ກິນ ກຸ້ມໃຫ້ກິນວ່າຊັ້ນ ໃຜບໍ່ກິນພຸ້ນລະ ບໍ່ມີໃຜຢາກກິນ ໃສ່ກົງກ່ອນ ນີ້ປ້ອນຍັງບໍ່ແມ່ນທີ່ຮັກ ໄປ ດຽວເພິ່ນໄປແລ້ວ ໄປ ໂອເຄ ໄປ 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 ມານີ້ ຍັງຫັນໃຈປ່າຢູ່ ໄປໃສ ໄປບ້ານ ພຽນ ໄປແລ້ວ ແລ້ວ ເພາະມັນນັ່ງຖ້າພວກເຈົ້າ ໄປ ໄປແລ້ວໄດ ເຮົາຊິໄປໃສບາດນີ້? ເຮົາຊິໄປວຽງທຽນ ໄປວຽງທຽນ ແມ່ນ ຊິພາໄປວຽງທຽນ ຢູ່ໃນວັດພຸ້ນລະເນາະ ແມ່ນ ໂອ້ ເຮົາໄປວັດອີກໃນວັດນີ້ນະ ພວກເຮົາກະຊິໄດ້ກັບເຂົ້າໄປໃນວັດ ກິນຫວາ? ບໍ່ ເຮົາກິນຫວານຫຼາຍແລ້ວມື້ນີ້ ກິນຫວານຫຼາຍແລ້ວ ຊອກຫາຄົນກິນນຳເລີຍ ບໍ່ມີໃຜກິນນຳ ລຸດແຕ່ເຫຍົ້າ ເອົາ ກໍດຽວເກັບ ມາພີ້ ເກັບຄ່າເຂົ້າ ມີ 5,000 ໜຶ່ງເວີຍ ເຂົ້າຊ້ຳ ກ່ອນນີ້ເດ້ ສາທຸ ເອົາ ບໍ່ເອົາເດີ ເອົາ ບໍ່ເອົາອີກ ຂ້ອຍເລີຍວ່າເພິ່ນເກັບດອກໄມ້ຊັ້ນດອກ ເກັບມາແລ້ວແລ້ວເນາະ ໂອ້ ທີ່ນີ້ໜູບໍ່ໄດ້ອະທິຖານເລີຍ ເອົ້າ ຈັ່ງໃດ ຜູ້ໃດມີແຫວນນີ້ມັນດັງໂລດໄດ໋ຂ້ອຍວ່າ ບໍ່ ແລ້ວແຕ່ຄົນໃດ ແລ້ວແຕ່ ດັງບໍ່ ເອົາແຮງໆ ອະທິຖານໜຶ່ງໄງ ຜູ້ໃດມີແຫວນລະດັງໂລດນະ ໂອ້ ມີແຫວນໄປຂູດຢູ່ ດັງໂລດ ບໍ່ ເທື່ອແລ້ວນີ້ດັງເລີຍ ເທື່ອ ດັງແລ້ວ ເທື່ອມີແຫວນນີ້ບໍ່ ບໍ່ ມັນຊິເປັນສຽງ ຄັນມັນດັງນະ ບໍ່ແມ່ນດັງສຽງແຫວນ ມັນຊິເປັນດັງສຽງ ຄັນວ່າແມ່ນມີແຫວນແລ້ວມັນດັງ ມັນປົດກັນ ປົດແຫວນອອກ ເອົາ ຜູ້ນີ້ບໍ່ມີ ບໍ່ ກະດາດຊາຍມາ ລອງປົດແຫວນໄວ້ຊິໄດ້ບໍ່ ຜູ້ນີ້ບໍ່ມີແຫວນນີ້ບໍ່ຢາກດັງປານໃດ ມັນຊິດັງ ບໍ່ ປົດ ຖອດແຫວນ ເພິ່ນວ່າມີແຫວນແລ້ວມັນດັງຫັ້ນນະ ດັງ ລາວຊິພິສູດວ່າລາວບໍ່ມີແຫວນບັດນີ້ ລາວລອງເຮັດເບິ່ງ ລອງເບິ່ງ ເທື່ອແລ້ວນີ້ລູກບໍ່ດັງ ເທື່ອນີ້ຊິບໍ່ດັງ ໂອ້ ລາວຊິແກ້ໂຕ ເມື່ອກີ້ມັນບໍ່ດັງປານໃດ ມັນດັງແລ້ວມັນຊິເປັນສຽງອື ແບບຈົນແສບ ໃຫ້ອ້າຍໄດ້ຍິນ ລອງເບິ່ງດູ ເອົາ ເອົາ ກໍບໍ່ມີບຸນກໍບໍ່ໄດ້ຍິນ ມີບຸນຈັ່ງເຮັດໄດ້ຍິນ ແມ່ນໃຜແຕ່ງຂຶ້ນມາ ບໍ່ໄດ້ແຕ່ງ ອັນນີ້ເພິ່ນເວົ້າ ເອົາຟັງເດີ ເດ້ ເຫັນບໍ່ ມັນຊິເປັນສຽງອື ເດ້ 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 ຂຶ້ນ ເດ້ ໂອ້ ໂອ້ ດັງແຮງເນາະ ເດ້ ເມື່ອກີ້ນີ້ບໍ່ໄດ້ອະທິຖານ ຄົນຕໍ່ໄປ ຄົນຕໍ່ໄປ ເບິ່ງມີແຫວນບໍ່? ໄມ່ມີຄັບ ເອົາແລ້ວ ຕະຫຼັກແຂນຫັ້ນບໍ່ປົດບໍ່? ເອົາ ຂໍເປັນຈິງເອົາ ເມື່ອກີ້ນີ້ບໍ່ໄດ້ດັງບໍ່? ອະທິຖານ ຕຸ້ຍຊິດັງບໍ່? ອະທິຖານແລ້ວດັງ ລຸກລົງເລື້ອຍໆໂລດ ບໍ່ດັງ ດັງບໍ່? ບໍ່ເອົາແລ້ວ ໄມ່ທຸບ ເອົາ ຄົນຕໍ່ໄປ ເອົາລອງເບິ່ງ ນ້ອງນ້ຳຝົນລອງເບິ່ງ ເອົາຊະນະ ເອົາ ອະທິຖານ ເມື່ອກີ້ນີ້ບໍ່ໄດ້ອະທິຖານແລ້ວມັນບໍ່ດັງ ມື້ນີ້ອະທິຖານແລ້ວດັງ ບໍ່ໃສ່ແຫວນກໍໄດ້ ໄມ່ມີບຸນ ແຫວນກໍບໍ່ໃສ່ ໂອ້ ອະທິຖານຫຼາຍເລີຍ ນີ້ເຫັນບໍ່ ແລ້ວແຕ່ຄົນເດ້ ບາງຄົນກໍຂຶ້ນ ບາງຄົນກໍບໍ່ຂຶ້ນເນາະ ແລ້ວແຕ່ຄົນເລີຍ ນີ້ ເດ້ ມາແລ້ວ ມາແລ້ວ ບອກມາແລ້ວ ມາແລ້ວ ພຸ້ນ ພຸ້ນ ໄປເທົ່າໃດແຮງພຸ້ນ ພຸ້ນ ເດ້ ຂຶ້ນຢູ່ ໂອ້ ລາວເຮັດດັງມັນແຮງເນາະ ນາຍນຳເດັກນ້ອຍມັນຂຶ້ນໃນ ມັນກຳລັງວັງຊາໃນມັນແຮງ ເດ້ ເດ້ ນ້ອງນ້ຳຝົນກໍດັງແລ້ວເດ້ ພຸ້ນ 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 ມືຈັບຈອກ ຈົນມືເທີຈົນຊິລອກໝົດລະຫັ້ນນະ ມືຈັບຈອກ ໂອເຄ ເອົາ ນີ້ເບິ່ງດູ ວາດສະໜາບໍ່? ເອົາລອງເບິ່ງ. ໂອ້ ຄັນດັງແລ້ວມັນມີວາດສະໜາ. ນັ່ງຢູ່ ນັ່ງລົງ ອະທິຖານ ອະທິຖານກ່ອນ ບົດອັນນັ້ນ ວຽກນະ ຄຳມັນມາ ທີ່ເຮົາລູບລົງ ເລີຍກ່ອນ ລູບເລີຍ ລູບລົງ. ນີ້ບໍ່ດັງແລ້ວ ບໍ່ມີບຸນແລ້ວ. ອະທິຖານ ລາວບຸນລາວບັກຫຼາຍໆ ຜູ້ນີ້ນະ. ບຸນບ້ານເຮົາ. ຮະ ເອົາໄປໃສນີ້? ຈູດແລ້ວຍ່າງນຳກ້ອນ. ໂອ້ ອ້າວ ອ້າວ. ເອີ ຂອບໃຈ. ປົດເກີບຫວາ? ໂອ້ ເພິ່ນວ່າປົດເກີບວ່າຊັ້ນ. ເອົາ ຜູ້ຊາຍບໍ່ປົດນະ. ຮະ? ຜູ້ຊາຍບໍ່ປົດກໍໄດ້. ເພິ່ນກະຊິແຫ່ອ້ອມ ອັນນ່າ ອ້ອມພະທາດ. ໄດ້ຍິນສຽງຕູ້ເພິ່ນເລີຍ. ເພິ່ນກໍມີຄົນເລີ່ມອອກມາ. ເນາະ ເພິ່ນກໍຊິໄຕ້ທຽນ ແລ້ວກໍຍ່າງອ້ອມ ຍ່າງອ້ອມ ອັນນ່າ ທາດ. ເຕະສະດຸດ ເຈັບເດີ ຕີນເຈັບ. ດູສັງເກດເດີ ມີແຕ່ແມ່ຍິງເວີຍ ວ່າ ໂອ້ ເວົ້າບໍ່ໄດ້ນະ ກໍມີຜູ້ຊາຍ. ເອີ ມີຢູ່ ໂອ້ ເຂົາມາເປັນຄູ່ເວີຍ. ເອີ ມາເປັນຄູ່. ກຳລັງຊິເວົ້າຢູ່ວ່າບໍ່ມີຜູ້ຊາຍມາ ເວົ້າມາ. ມີຈາກທາງໂຕະ ທາງໃນໂດຍເກົ້າເກົ້າ ເສື້ອສີບົວ ແລະກໍມີຈາກທາງໜ້າອ້າຍບ່າວ ເສື້ອສີຟ້າ ທີມຊາດລາວ ນີ້ ດຽວທັງສອງໂຕນີ້ ຈື່ບອກທາງທີມງານເຮົາ ຈື່ຊ່ວຍທາງເຂົາເຈົ້າແດ່. ທາງພາກສ່ວນກໍມີການສ່ຽງໂຊກ ໂດຍສະເພາະກໍແມ່ນຈາກທາງພາກສ່ວນກຸ້ງໄກ່ເຕົ້າ ແລະກໍພາກສ່ວນໜຶ່ງກໍໂຊກດີ ພາກສ່ວນໜຶ່ງກໍໂຊກບໍ່ດີ ເອົ້າ ບໍ່ວ່າກັນເນາະ ເພາະວ່າເຂົາເອີ້ນວ່າ ມັນກໍມີທັງສອງພາກສ່ວນເດ້ ມີທັງພາກສ່ວນໝານ ແລະກໍພາກສ່ວນບໍ່ໝານ ອາດຈະເປັນແບບນັ້ນເນາະ. ອັນນີ້ກໍຊິຢູ່ບ້ານ ບ້ານປາກໄຮ່ ສົມປະເສີດ ຢູ່ໃນບ້ານສົມປະເສີດ. ໂອ້ ຂໍໂທດເດີ ເຮົາເວົ້າຜິດເນາະ ອັນນີ້ກໍຊິຢູ່ບ້ານສົມປະເສີດ ຢູ່ວັດ ດຽວນີ້ພໍດີ 8 ໂມງຕອນແລງ ພວກເຮົາກໍໄດ້ກັບມາຍ່າງເບິ່ງເນາະ ກໍເລີ່ມມີຫຼາຍຄົນ. ໃນອັນມື້ນີ້ ໃນຄ່ຳຄືນຂອງມື້ນີ້ ເຕັມໄປດ້ວຍບັນຍາກາດທີ່ເບີກບານບັນເທີງອີກເທື່ອໜຶ່ງ ກໍເພື່ອເປັນການຕ້ອນຮັບວັນທີ 8 ເດືອນ 3 ກໍຄືຈາກທາງວັນແມ່ຍິງສາກົນຄົບຮອບ 116 ປີ ການທາງການຈັດຕັ້ງທາງອຳນາດການປົກຄອງເຮົາກໍຖືວ່າໄດ້ ວິດີໂອນີ້ກໍໄດ້ມາຖ່າຍໃຫ້ເບິດທຸກຄົນໄດ້ເບິ່ງເນາະ. ມື້ນີ້ພວກເຮົາກໍໄດ້ອອກມາຫຼິ້ນບຸນພະເວດ ຢູ່ບ້ານໄຮ່ປາກງື່ມ ກໍຊິເປັນນະຄອນຫຼວງວຽງຈັນ. ພວກເຮົາກໍນັ່ງລົດມາຊົ່ວໂມງກັບ 15 ນາທີ ກໍໄດ້ມາເຫັນຫຼາຍສິ່ງຫຼາຍຢ່າງເນາະ ກໍຮູ້ສຶກວ່າງາມຫຼາຍ. ເຮົາກໍຊິຂໍຈົບຄລິບນີ້ໄວ້ສ່ຳນີ້.